ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັນຍາມມື້ແລງອີກພີ່ນ້ອງ ກັບຊ່ອງໜຸ່ມລາວເນາະ. ໜຸ່ມລາວຈະມາຕຳຖົ່ວສູ່ພີ່ນ້ອງກິນເຂົ້າແລງນຳກັນເນາະພີ່ນ້ອງ. ມາຕຳໝາກເຜັດກ່ອນ. ພໍດີຊື້ໝາກຖົ່ວມາແຕ່ຕະຫຼາດພີ່ນ້ອງ, ແລ້ວຊິມາຕຳກິນຕອນແລງນີ້ແຫຼະ. ໃສ່ພິກຈັກສາມສີ່ເມັດນີ້, ບໍ່ໃສ່ຫຼາຍເນາະພີ່ນ້ອງ. ໃສ່ກະທຽມ ຕຳເລີຍ. ແຫຼກແລ້ວ. ນີ້ໃສ່ຖົ່ວເລີຍ, ຫັກຖົ່ວໃສ່ເລີຍພີ່ນ້ອງເອີຍ. ຫິວເຂົ້າແລງແລ້ວນະພີ່ນ້ອງ, ຄ່ຳແລ້ວ. ເຮັດກິນຄົນດຽວ ພີ່ນ້ອງເອີຍ. ຊິແຊບບໍ່ແຊບລະ ກິນຕຳຄົນດຽວນີ້ເນາະ. ບໍ່ແຊບກໍກິນໄປ, ຮອດຍາມກິນແລ້ວເນາະ. ຕຳເລີຍພີ່ນ້ອງ. ຕຳໃຫ້ລະອຽດເລີຍພີ່ນ້ອງ. ບໍ່ມີແນວກິນກັບ. ໄດ້ປີ້ງປາສັກຕົວຍັງດີເນາະ. ກິນກັບຕຳໝາກຖົ່ວ. ປຸງເລີຍພີ່ນ້ອງເອີຍ, ໃສ່ນ້ຳຕານຈັກໜ້ອຍໜຶ່ງ, ໃສ່ແປ້ງນົວອີກໜ້ອຍໜຶ່ງ. ນີ້ໝາກເລັ່ນພີ່ນ້ອງ ໃສ່ລົງໄປ. ມີແນວກິນເຮັດກິນເອງພີ່ນ້ອງເອີຍ ຢູ່ຄົນດຽວ. ກິນເອງທຸກຢ່າງ. ຕຳຈັກໜ້ອຍໜຶ່ງ. ແລ້ວກໍໃສ່ໝາກນາວພີ່ນ້ອງ. ໃສ່ໜ້ອຍດຽວພໍ ມັນຊິສົ້ມແຮງ. ນີ້ ອັນນີ້ປາແດກພີ່ນ້ອງ ຂອງແຊບເດ້ນີ້ ຫົວໃຈຫຼັກຂອງເມນູຕຳຄືປາແດກນີ້ພີ່ນ້ອງ. ໃສ່ສອງບ່ວງ. ຊີມເບິ່ງ. ແຊບຢູ່ພີ່ນ້ອງເອີຍ. ຄືຢູ່. ແລ້ວພໍດີ ຄົບເລີຍ. ແລ້ວລະພີ່ນ້ອງ ມາກິນເຂົ້ານຳກັນບາດນີ້ພີ່ນ້ອງ ຕຳໝາກຖົ່ວ. ຕັກເລີຍພີ່ນ້ອງ ໃສ່ຈານລຽບຮ້ອຍ. ບໍ່ມີປາເນາະ ບໍ່ມີປີ້ງປາ. ບໍ່ມີປີ້ງປາແຊບເນາະ ບໍ່ມີປີ້ງປາ. ມາ ມາກິນເຂົ້ານຳກັນພີ່ນ້ອງ. ຢູ່ໄກແທ້ເນາະ ກ້ອງຢູ່ໄກໂພດ. ພີ່ນ້ອງທ່ານໃດເຂົ້າເບິ່ງກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ຊ່ອງໃໝ່ເນາະ. ເພິ່ງເຮັດຊ່ອງໃໝ່ນະພີ່ນ້ອງ ເປັນກຳລັງໃຈໃຫ້ແດ່.